ຕອນນີ້ກຳລັງຖ້າລົດສາຍບຸນ ສາຍບຸນ. ກຳລັງຖ້າລົດຈຳນວນຫົກຄັນ ມາສາມຄັນ. ຜູ້ໃດມາຮອດກ່ອນແລ້ວກະຂຶ້ນມາເທິງສາລາ ເພາະວ່າມັນຢູ່ທາງລ່າງ ຢ້ານຝົນຕົກ ຫຼືວ່າມັນເປື້ອນ. ໃນຈຳນວນເງິນ 50,000 ກີບ. ເອົາ ສາທຸ ບຸນໝັ້ນບຸນຍືນເດີພີ່ນ້ອງເດີ. 50,000 ກີບ. ເອົາ ເປັນຂອງທານແກ້ວທານທິບເດີ ແມ່ດ້ວນເດີ. ບຸນໝັ້ນບຸນຍືນ ອາຍຸວັນໂນສຸຂັງພະລັງ. ແມ່ດ້ວນເພິ່ນມາໂມທະນາທານໃຫ້ເປັນປັດໄຈ 50,000 ກີບ. ຂໍໃຫ້ສົມມາດມຸ່ງມະໂນ. ພາກັນມາວັດທີສອງ ຂໍອາລາທະນານິມົນຂຶ້ນເທິງສາລາພີເດີ ເພິ່ນວ່າມາສັນນ້ຳເຢັນໆ ເພິ່ນວ່າເນາະ. ເຂົ້າມາ. ວັດທີສາມ. ດີເພິ່ນວ່າ ເຂົ້າມາຕໍ່ຍອດເພິ່ນວ່າ ໂຍມ ໂອ້ຍ ເພິ່ນຢາກໄດ້ຂອງດີວ່າຊັ້ນ. ເອົາ ສາທຸ ສາທຸ ສາທຸເດີ. ເປັນວັດທີສີ່. ເປັນຫ່ວງແຕ່ອາຈານໃຫຍ່ເຮົານີ້ແຫຼະ ເພິ່ນໄດ້ສັ່ງເຂົ້າແລ້ວເດີ. ເປັນຕາເອົາໄປນຳຢູ່ເດີ ໄປເອົາກັນ. ເອົາລະຄັນໜຶ່ງຢູ່ໃສ? ລົດຈັກຄັນ? ໂອ້ ຂະບວນລົດຫ້າຄັນ. ວັດທີສີ່ເດ້ເນາະ ໂຕນີ້ເນາະ. ຄັນທີຫົກຢູ່ໃນ ວັດຫຼັກ 36. ວັດສະຫວ່າງ ມັນບໍ່ເຫັນ. ອ້າວ ຕອນນີ້ເລີ່ມກັບແລ້ວເນາະ ເລີ່ມກັບມາລົດແລ້ວ. ປິ່ນໜ້າມາແດ່ຕິ ກັນວ່າກໍໄດ້. ວັດທີເຈັດ ວັດບ້ານດອນສັງໄພ ຍັງອີກສອງວັດ. ວັດສຸດທ້າຍ. ວັດທີເກົ້າ ຮຽບຮ້ອຍ. ບຸນຮອດຍອດເຖິງເນາະ ໄດ້ມາຮ່ວມນຳເພິ່ນເນາະ. ມາບາດທ້າຍ. ພະໄກ່ນ້ອຍ. ໂອ້ຍ ໂອ້ ເຈັບຂອງໂຊກ. ແມ່ນີ້ເດ້ ພີ່ກໍຍັງບໍ່ໄດ້ເດີ. ເອົາຂອງຂັງເນາະ. ປ່ອຍມັນ ລູກຍາຍໃຫ້ ໂດຍ ໂດຍ ໄດ້ລະບໍ່ ໄດ້ເບິດລະບໍ່ ພີ່ຍັງບໍ່ເດີເດີ ລຽນຄິວກັນເດີ.